ລືມລະຫັດຜ່ານເຂົ້າສູ່ລະບົບຂອງ XR Trade ເຮັດແນວໃດ? ຄລິບນີ້ມີຄຳຕອບ. ອັນດັບແລກເນາະ ໃຫ້ທຸກຄົນກົດເຂົ້າໄປຢູ່ໃນ Google Chrome ເລີຍ. ໂອເຄ ກົດເຂົ້າໄປປຶບເນາະ ໃຫ້ທຸກຄົນພິມຄຳວ່າ XR Trade ເຫັນບໍ່? ມັນຈະອອກມາເລີຍ ກໍຄືໂຕທຳອິດເລີຍເນາະທຸກຄົນເນາະ ກົດເຂົ້າໄປເລີຍ. ໂອເຄ ກົດເຂົ້າໄປປຶບ ໃຫ້ທຸກຄົນກົດຄຳວ່າ Login ໄດ້ເລີຍທຸກຄົນ. ໂອເຄເນາະທຸກຄົນເນາະ ຫຼັງຈາກນັ້ນທຸກຄົນຈະເຫັນຄຳວ່າ ເຫັນບໍ່? Forgot your password ກໍຄືໂຕສີເຫຼືອງໆນີ້ ທຸກຄົນກົດເຂົ້າໄປເລີຍ. ໂອເຄ ມາໜ້ານີ້ປຶບເນາະ ໃຫ້ທຸກຄົນໃສ່ Gmail ທີ່ວ່າເຮົາໃຊ້ສະໝັກແພລດຟອມຂອງ XR Trade ເລີຍເດີທຸກຄົນເດີ. ໂອເຄ ໃສ່ເຂົ້າໄປເລີຍເນາະທຸກຄົນເນາະ ໃສ່ເຂົ້າໄປເລີຍ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າ Send email ນີ້ໄປເລີຍທຸກຄົນ. ໂອເຄ ກົດໄປປຶບເນາະ ໃຫ້ທຸກຄົນໄປເບິ່ງຢູ່ໃນຂອງ Gmail ທຸກຄົນ ວ່າ Gmail ສົ່ງລະຫັດມາບໍ່. ໂອເຄ ເຫັນບໍ່? ທຸກຄົນຈະເຫັນຄຳວ່າ XR Trade ເນາະ ທີ່ວ່າສົ່ງມາ ໃຫ້ເຮົາກົດເຂົ້າໄປເລີຍທຸກຄົນ. ໂອເຄ ເຮົາກົດເຂົ້າມາໜ້ານີ້ປຶບ ທຸກຄົນຈະເຫັນຄຳວ່າປ່ຽນລະຫັດຜ່ານ ທຸກຄົນກົດເຂົ້າໄປເລີຍເນາະທຸກຄົນເນາະ. ໂອເຄ ຜ່ານ Google Chrome ໄດ້ເລີຍເດີທຸກຄົນເດີ. ໂອເຄ ຫຼັງຈາກມາໜ້ານີ້ ເຫັນບໍ່ທຸກຄົນ? ໃຫ້ເຮົາໃສ່ຕົວນີ້ ກໍຄືລະຫັດຜ່ານໃໝ່ຂອງເຮົາເນາະທຸກຄົນເນາະ. ໂອເຄ ໃສ່ເຂົ້າໄປເລີຍ. ຕົວນີ້ໃຫ້ໃສ່ລະຫັດຜ່ານໃໝ່ຂອງເຮົາ Confirm ອີກເທື່ອໜຶ່ງ ກໍຄືໃສ່ໃຫ້ມັນຄືກັນເນາະທຸກຄົນເນາະ ສອງຊ່ອງນີ້. ຫຼັງຈາກທີ່ວ່າເຮົາກວດສອບເບິ່ງລະຫັດຜ່ານວ່າທັງສອງຊ່ອງນີ້ຄືກັນແລ້ວ ໃຫ້ທຸກຄົນກົດຄຳວ່າ Reset Password ກໍຄືຕິດຕັ້ງລະຫັດຜ່ານໃໝ່ເລີຍເນາະທຸກຄົນເນາະ. ໂອເຄ ກົດໄປເລີຍ. ປຶບ ໂອເຄ ເຫັນບໍ່? ການປ່ຽນລະຫັດຜ່ານຂອງເຮົາກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ໃຫ້ເຮົາກົດອັບເດດເລີຍ ເພື່ອວ່າເຮົາເຂົ້າສູ່ລະບົບ ລະບົບຈະໃສ່ຂໍ້ມູນໃຫ້ເຮົາແບບອັດຕະໂນມັດເລີຍເນາະທຸກຄົນເນາະ. ໂອເຄ ເຫັນບໍ່? ເຮົາກໍໃສ່ Gmail ໄປ ແລ້ວກໍໃສ່ລະຫັດຜ່ານທີ່ວ່າເຮົາປ່ຽນໄປເນາະທຸກຄົນເນາະ ກໍຄືໃສ່ເຂົ້າໄປປຶບ ຫຼັງຈາກນັ້ນເຮົາກໍກົດຄຳວ່າ Sign in. ໂອເຄ ເຫັນບໍ່? ໂອເຄເນາະທຸກຄົນເນາະ ມາໜ້ານີ້ປຶບ ເຮົາກໍໄປເອົາລະຫັດຜ່ານ 2FA ມາໃສ່ທຸກຄົນ. ໂອເຄ ລະຫັດຜ່ານ 2FA ມາໃສ່ເລີຍເນາະທຸກຄົນເນາະ. ປຶບ ເຫັນບໍ່? ຖືວ່າການປ່ຽນລະຫັດຜ່ານເຂົ້າສູ່ລະບົບຂອງ XR Trade ຂອງເຮົາກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ສະນັ້ນ ສຳລັບຄົນໃດທີ່ວ່າລືມລະຫັດຜ່ານຂອງ XR Trade ກໍສາມາດໃຊ້ວິທີນີ້ໃນການປ່ຽນລະຫັດຜ່ານເພື່ອເຂົ້າສູ່ລະບົບໃໝ່ເດີທຸກຄົນເດີ.